ສະບາຍດີ, ມື້ນີ້ວັນທີ 24 ເດືອນ 12 2025 ຖືວ່າປະຕິບັດການພິເສດທາງທະຫານຂອງຣັດເຊຍຢູ່ອຸກຣາຍນາສືບຕໍ່ເນາະ. ກໍຖືວ່າເຮົາເຫັນກັນແລ້ວດຽວນີ້ເນາະ ສະພາບການປ່ຽນແປງຫຼາຍອັນຫຼາຍແນວເນາະ, ຊຶ່ງໂດຍສະເພາະຄວາມວຸ່ນວາຍຢູ່ໃນເອີຣົບ ນັບວັນທີ 23 ເປັນຕົ້ນມາເນາະ, ກໍຖືວ່າຄວາມວຸ່ນວາຍນີ້ເກີດຂຶ້ນເກືອບທຸກປະເທດໃນເອີຣົບດຽວນີ້, ຈັກຢູ່ເຊັກ ຈັກຢູ່ບຸນກາຣີ ຈັກຢູ່ປະເທດທີ່ບໍ່ເປັນມິດກັບຣັດເຊຍເມື່ອກ່ອນຫັ້ນແຫຼະເນາະ. ຮົງກາຣີບໍ່ມີບັນຫາຫຍັງ ເຫັນບໍ່? ເຊີເບຍກໍບໍ່ມີບັນຫາຫຍັງ. ເຊັກເລີ່ມອອກມາແລ້ວ. ດຽວນີ້ເຂົາເລີ່ມຕໍ່ຕ້ານລັດຖະບານທີ່ມາຈາກການລາກຕັ້ງຂອງທີມງານ CIA ຢູ່ໃນແຕ່ລະປະເທດເນາະ, ເພາະວ່າພວກນີ້ເຂົາທຸ່ມງົບປະມານໃນການຊື້ບັນດາຜູ້ນຳ. ເຂົາບອກວ່າ ຂ້ອຍຊິຈ້າງໃຫ້ ແຕ່ວ່າເຈົ້າຕ້ອງເປັນຜູ້ນຳ ແລ້ວເຈົ້າຕ້ອງຟັງຄວາມຂ້ອຍເນາະ. ອັນນີ້ຄືສິ່ງທີ່ເຂົາເວົ້າ ແລ້ວເຂົາສົ່ງເສີມ, ບໍ່ວ່າປະເທດໃດກໍຢ່າ, ຄັນບໍ່ໄດ້ຄົນເຂົາແລ້ວແມ່ນເກີດລັດຖະປະຫານ, ເກີດການປະທ້ວງທຸກຢ່າງເນາະ. ແຕ່ມາດຽວນີ້ມັນປີ້ນ, ຄົນເຂົາລາກມາຕັ້ງກໍບໍ່ເປັນຫຍັງ, ຜ່ານການເລືອກຕັ້ງກໍຄືເກົ່າ ເພາະວ່າຄົນເຂົາຕ້ອງໄດ້ເນາະ. ຕົວຢ່າງຄືຢູ່ກັບເນປານ ດຽວນີ້ມີບັນຫາຄືກັນ, ເຖິງຈະຄົນເຂົາລາກມາຕັ້ງ ຫຼື ຫຍັງຕ່າງໆ ແຕ່ການບໍລິຫານບໍ່ໄດ້ ເພາະປະຊາຊົນບໍ່ມັກ ແມ່ນບໍ່? ມື້ວານນີ້ກໍບຸກເຂົ້າຫ້ອງການຕຳຫຼວດ ຈັບເອົາຫົວໜ້າຕຳຫຼວດລົງມາເຕະຢູ່ກາງທາງພີ້. ປະຊາຊົນເຂົາເຮັດເດ້ດຽວນີ້ ມັນບໍ່ແມ່ນໜ້ອຍເດ້, ເຕັມຖະໜົນຫົນທາງເຂົາເຮັດ. ເອົາໄປມາຕຳຫຼວດທະຫານທີ່ວ່າມີຢູ່ໃກ້ໆຫັ້ນ ບໍ່ມີໃຜກ້າເຮັດຫຍັງ ເພາະແມ່ນລູກຫຼານຕົວເອງໝົດ. ສະນັ້ນແຫຼະ ເຂົາຈຶ່ງບອກວ່າເຮັດຕາມກົດໝາຍແລ້ວແມ່ນບໍ່ເປັນຫຍັງ, ຄັນບໍ່ເຮັດຕາມກົດໝາຍ ຄົນບໍ່ສະໜັບສະໜູນ. ມື້ໜຶ່ງເຈົ້າມີອຳນາດຫັ້ນນະ ເຈົ້າເຮັດໄດ້ທຸກຢ່າງ, ແຕ່ມື້ໃດປະຊາຊົນໂຮມກັນ ຄືຂ້າພະເຈົ້າເຄີຍເວົ້າຜ່ານມາເນາະ ແມ່ນມື້ນັ້ນເຈົ້າຕາຍໂລດ. ເຫັນບໍ່ 1975 ເຮົາເຮັດໂຄ່ນລົ້ມລະບອບເກົ່າ ກໍປະຊາຊົນທັງປະເທດອອກມາໂຄ່ນລົ້ມ. ມັນຊິເປັນນາຍພົນ ນາຍພັນ ນາຍຫຍັງຢ່າ ແມ້ແຕ່ເຈົ້າຊີວິດ ມັນກໍຍັງເປັນໄປບໍ່ໄດ້ ເຫັນບໍ່? ຊິໄປສູ້ກັບປະຊາຊົນ. ອັນນີ້ຖືວ່າເຮົາເຫັນນຳກັນຊັດເຈນແລ້ວເນາະ ເລື່ອງນີ້ເນາະ, ຕ່າງແຕ່ວ່າຜູ້ປະຕິບັດບໍ່ເອົາໃຈປະຊາຊົນ ກໍຖືວ່າຄັນເອົາໃຈຕົວເອງ ຄອບຄົວຕົວເອງ ຕະກຸນຕົວເອງ ຖືວ່າບໍ່ມື້ໜຶ່ງກໍມື້ໜຶ່ງ ຖ້າເຈົ້າບໍ່ເຮັດຕາມກົດໝາຍ ແມ່ນຖືກປະຊາຊົນຢຽບໂລດເນາະ. ອັນນີ້ເວົ້າໃຫ້ຟັງເລີຍ ທຸກປະເທດໂລດ ເຫັນບໍ່? ສີລັງກາເປັນແນວໃດຜ່ານມາ ກໍເປັນແລ້ວ, ເນປານກໍເປັນແລ້ວ, ດຽວນີ້ເອີຣົບກຳລັງຊິເປັນ ເພາະວ່າປະຊາຊົນບາງປະເທດເຂົາກໍອອກມາແບບສັນຕິ, ແຕ່ຕຳຫຼວດທີ່ຮັບໃຊ້ບັນດານັກການເມືອງຫັ້ນນະເນາະ ທີ່ເປັນໂຈນຫັ້ນນະ ແລ້ວແມ່ນຍິງ ບາດນີ້ຍິງປະຊາຊົນ ມັນກໍເຮັດໃຫ້ເດືອດແລ້ວບາດນີ້. ຄວາມຟົດເດືອດຂອງມັນຫັ້ນທີ່ມີຢູ່ຫັ້ນ ມັນຟົດຂຶ້ນຕື່ມອີກ ເຫັນບໍ່? ຫຼາຍປະເທດອອກມາດຽວນີ້ ບັນດາປະເທດທີ່ມີການລາກມາຕັ້ງຂອງອາເມລິກາ ເອີ້ນວ່າເລືອກຕັ້ງຫັ້ນແຫຼະໄປ, ເພິ່ນວ່າສິດປະຊາທິປະໄຕ, ແຕ່ຄວາມເປັນຈິງແລ້ວບໍ່ແມ່ນເພິ່ນຄຸມໝົດທຸກລະບົບ. ແມ້ແຕ່ກົດໝາຍກໍສ້າງໃຫ້ເຂົາ, ເອົາເງິນທຸ່ມໃຫ້ເຂົາ 500,000 ລ້ານໜຶ່ງ ເອົາໃຫ້ ເພື່ອໃຫ້ເຈົ້າສ້າງກົດໝາຍໃຫ້ມັນຖືກແນວນີ້. ສອນອີກ, ຄັນເຈົ້າຮ່າງກົດໝາຍແນວນີ້ແລ້ວ ເຈົ້າຈະບໍ່ຖືກການຕອບໂຕ້. ເຫັນບໍ່? ມັນແນະນຳໃຫ້ເບິດ. ຊ້ຳບໍ່ພໍ ຫຼາຍປະເທດທີ່ວ່າເຂົາເອີ້ນວ່າ ຄິດວ່າຕົວເອງມີຄວາມຮູ້ໜ້ອຍ ໄປອາໄສບາດນີ້. ຄັນອາໄສເປັນແນວໃດ? ມັນກໍຊີ້ເອົາເລີຍ ໃຫ້ເຈົ້າເຮັດຫຍັງ, ຈ້າງເງິນພ້ອມເນາະ. ສຸດທ້າຍມາ ກົດໝາຍທີ່ຂຽນອອກມາແມ່ນຮັບໃຊ້ຕົວເອງ, ບໍ່ແມ່ນຮັບໃຊ້ປະຊາຊົນ. ມັນເປັນແນວນັ້ນໃດ໋. ສະນັ້ນປະຊາຊົນຄູ່ມື້ນີ້ເຂົາຮູ້ແລ້ວ, ເຂົາເຫັນແລ້ວ, ທຸກຢ່າງເຂົາເຫັນແລ້ວ. ໂລກໜ່ວຍນີ້ນີ້ນະ ມັນບໍ່ມີຫຍັງເຊື່ອງຊ້ອນໄດ້ແລ້ວດຽວນີ້, ເຫັນເບິດເນາະ. ຄັນເມື່ອມັນເຫັນເບິດເປັນແນວໃດບາດນີ້? ມັນກໍເກີດບັນຫາແລ້ວບາດນີ້ເນາະ. ອ້າວ ຢູ່ປະເທດນັ້ນມັນເປັນແນວນັ້ນ, ແມ່ນຢູ່ກົດໝາຍເຂົາແນວນັ້ນ, ແຕ່ມັນ ໂລກອັນນີ້ມັນກໍມີກົດໝາຍອັນໜຶ່ງດຽວກັນຄືກັນ, ເຫັນບໍ່? ສະນັ້ນແຫຼະ ດຽວນີ້ເຫັນບໍ່? ອາຟຣິກາຟ້ອງອິດສະຣາແອນໃນຂໍ້ຫາເປັນຟາຊິດໃໝ່ຢູ່ໃນປາແລັສຕິນ. ເອົ້າ ເມື່ອກ່ອນນີ້ຟ້ອງມີແຕ່ອາຟຣິກາ, ແຕ່ມາມື້ນີ້ຫຼາຍປະເທດໄດ້ໃຫ້ການສະໜັບສະໜູນ. ເອົ້າ ເອີຣົບເອງກໍອອກມາສະໜັບສະໜູນບາດນີ້, ຄືເຊໂກກໍອອກມາແລ້ວ ໃຫ້ຄວາມເຫັນດີແລ້ວວ່າ ສິ່ງທີ່ອາຟຣິກາຟ້ອງວ່າອິດສະຣາແອນເປັນຟາຊິດໃໝ່ ຂ້າລ້າງເຜົ່າຜານມວນມະນຸດສະຍະຊາດ ເປັນໄປແລ້ວບາດນີ້ ເຫັນບໍ່? ຈັກໜ້ອຍກໍຫຼາຍໆປະເທດກໍເລີ່ມອີກ. ຖ້າວ່າຫຼາຍປະເທດຫາກເວົ້າແນວນັ້ນ ແນ່ນອນເນາະ ຕ້ອງໄດ້ຮັບເຄາະ. ອາເມລິກາເອງດຽວນີ້ມັນບໍ່ເຮັດຫຍັງໄດ້ແລ້ວ ເພາະອາເມລິກາຖືກຣັດເຊຍນີ້ຄວບຄຸມຢູ່ແລ້ວດຽວນີ້ນະ. ສະນັ້ນເອີຣົບ ແນ່ນອນ ຣັດເຊຍກໍບອກໂລດແຫຼະ, ປະທານາທິບໍດີປູຕິນກໍຍັງບອກແລ້ວ, ຄັນເອີຣົບສະຫຼາດ, ຄຳວ່າສະຫຼາດເນາະ ກໍສະແດງວ່າເພິ່ນເວົ້າວ່າມັນຈ້າແຫຼະ. ຄັນເອີຣົບສະຫຼາດ ມາຮ່ວມມືກັບພວກເຮົາ, ແນ່ນອນເອີຣົບນີ້ຈະເລີນກ້າວກະໂດດ ເພາະວ່າມີທຸກຢ່າງຢູ່ແລ້ວເມື່ອກ່ອນ. ແຕ່ເອີຣົບທຳລາຍຕົວເອງ ຍ້ອນໄປຟັງຄວາມອັນຟາກມະຫາສະໝຸດເບື້ອງນັ້ນ. ນີ້ ເພິ່ນເວົ້າຊັດເຈນແຫຼະ ເພາະວ່າກອງປະຊຸມພົບປະນັກຂ່າວທົ່ວໂລກນີ້ນະເນາະ, ບໍ່ຮູ້ວ່ານັກຂ່າວລາວໄດ້ເຂົ້າຫຼືບໍ່. ປະທານາທິບໍດີປູຕິນຕອບທຸກຄຳຖາມທີ່ນັກຂ່າວແຕ່ລະປະເທດຖາມ, ໂດຍສະເພາະນັກຂ່າວອາເມລິການີ້ ຖາມແບບໂຄສະນາທັບຖົມໄປພ້ອມ. ແຕ່ປະທານາທິບໍດີປູຕິນຕອບແບບແນບນຽນເນາະ, ແບບທັງດ່າໄປພ້ອມ. ມັນຖາມວ່າແນວໃດ? ເປັນຫຍັງຣັດເຊຍຈຶ່ງໄປຮຸກຮານອຸກຣາຍນາ? ແນ່ ຄຳຖາມເຂົາ ເຂົາບໍ່ໄດ້ເວົ້າ ຊິໄປເວົ້າຕົ້ນມາເດ້. ແຕ່ປະທານາທິບໍດີປູຕິນບອກ ເຈົ້າກໍມີຕາຢູ່ບໍ່ ທີ່ຈະເບິ່ງບັນຫາ ຫຼືວ່າເຈົ້າມີຄຳຖາມ ຮູ້ແຕ່ຖາມ? ຖ້າເຈົ້າຮູ້ບັນຫານະ ວ່າເປັນຫຍັງເຮົາປະຕິບັດການພິເສດ 2014 ມີການລັດຖະປະຫານຢູ່ໃນອຸກຣາເນາະ ແລ້ວວ່າເລືອກຕັ້ງ ເວົ້າວ່າເລືອກຕັ້ງແບບປະຊາທິປະໄຕ ມີເອີຣົບ ມີອາເມລິກາເຂົ້າມາເບິ່ງຄັກແນ່. ແຕ່ມັນບໍ່ມີປະຊາທິປະໄຕ ເພາະຜູ້ໃດກໍຕາມທີ່ເປັນຝ່າຍທີ່ບໍ່ສະໜັບສະໜູນຕົວເອງ ເອີ້ນວ່າຝ່າຍຄ້ານ ແຕ່ກາຍເປັນຝ່າຍສັດຕູ. ຫ້າມເວົ້າພາສາຣັດເຊຍ, ຫ້າມຄົນຣັດເຊຍຫັ້ນໄປລົງເລືອກຕັ້ງ. ຖ້າເວົ້າພາສາຣັດເຊຍຖືວ່າບໍ່ໃຫ້ລົງເລືອກຕັ້ງ. ໃນທີ່ສຸດປະຊາຊົນເຂົາກໍບໍ່ພໍໃຈ. ຄັນເຂົາບໍ່ພໍໃຈຈັ່ງໃດ ມັນກໍເກີດການຂະບວນການເດີນຂະບວນ. ຄັນເດີນຂະບວນ ເພິ່ນວ່າພວກນີ້ພວກແບ່ງແຍກດິນແດນ. ເຫັນບໍ່? ນັກຂ່າວກໍອ້າປາກຕາກເຫືອກຢູ່ ບໍ່ຮູ້ຊິເວົ້າຫຍັງ. ສະນັ້ນຫຼາຍປະເທດເຂົາກໍຖາມ ຖາມ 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 ຖາມການພົວພອກພົວພັນ, ຣັດເຊຍກໍຕອບເລີຍ ພວກເຮົາຢູ່ຈຸດນີ້ ຜູ້ໃດຢາກມາພົວພັນກໍມາພົວພັນ, ເຮົາບໍ່ໄດ້ປະຕິເສດໃຜເບິດ. ແມ້ແຕ່ອາເມລິກາເຮົາກໍຍັງພົວພັນ ທັງໆທີ່ມັນປະກາດເປັນສັດຕູກັບເຮົາ. ນີ້ ເພາະເຮົາບໍ່ຢາກເປັນສັດຕູກັບໃຜ, ປະທານາທິບໍດີປູຕິນບອກນັ້ນ. ແຕ່ເປັນຫຍັງເຮົາປະຕິບັດການ? ຍ້ອນເຮົາຢາກຊ່ວຍເຫຼືອຄົນຣັດເຊຍທີ່ຢູ່ໃນອຸກຣາຍນາທີ່ຖືກຂ້າລ້າງເຜົ່າພັນ. ເຂົາເຂົ້າມາຫັ້ນນະ ຍິງປືນຕຸ້ມຕາມຕຸ້ມຕາມ ທຳລາຍໄປເບິດ. ວັດທະນະທຳເກົ່າແກ່ເປັນພັນປີ ເທົ່າໃດປີກໍທຳລາຍຖິ້ມເບິດ. ທັງໆທີ່ຣັດເຊຍນະຮັກສາ, ແມ້ແຕ່ສົງຄາມໂລກຄັ້ງທີສອງ ຣັດເຊຍກໍຍັງໄດ້ໄປສ້າງແນວໂອບບັງໄວ້, ເຖິງຈະບໍ່ແມ່ນຕົວເອງສ້າງກໍຕາມ. ອັນນັ້ນຄືສິ່ງທີ່ປູ່ຍ່າຕາທວດສ້າງມາ. ສະນັ້ນພວກອັນນັ້ນມັນບໍ່ຢາກໃຫ້ມີອັນໃໝ່ນະ, ມັນບໍ່ຢາກໃຫ້ມີອັນເກົ່ານະ. ເພາະວ່າຄັນມີອັນເກົ່ານີ້ ມັນອ້າງຕົວເອງວ່າຕົວເອງນີ້ເກີດ 20-30 ປີຜ່ານມານີ້ນະ, ວ່າບໍ່ແມ່ນຄົນຣັດເຊຍ, ຄົນອຸກຣາຍນາ. ມັນລົບປະຫວັດສາດແບບງ່າຍໆ ເພາະມັນທຳລາຍຖິ້ມໝົດ, ມັນບໍ່ຮັບຮູ້ແລ້ວມັນວ່າ. ສິ່ງໃດດີໆ ຂອງມີຄ່າຕ່າງໆ ຂົນໄປໃຫ້ພວກເອີຣົບ. ເຫັນບໍ່? ມັນສອນກັນມາແນວນັ້ນ. ສະນັ້ນຜູ້ໃດເປັນລູກນ້ອງມັນແຕ່ເກົ່າຫັ້ນນະ ຫຼືມາຍຸກໃໝ່ນີ້ຄືກັນ ຈະເຮັດຄືກັນເບິດ. ຕີຢູ່ບ່ອນໃດ ທຳລາຍຢູ່ຫັ້ນ ຂອງເກົ່າແກ່, ປຸ້ນວັດວາອາຮາມ ເຄື່ອງຂອງມີຄ່າ ເອົາໄປເບິດ. ບໍ່ໃຫ້ເຂົາມີວັດທະນະທຳ, ບໍ່ໃຫ້ເຂົາມີປະຫວັດສາດ. ເຫັນບໍ່? ສະນັ້ນແຫຼະ ອັນນີ້ແຫຼະ ຊາດຕາເວັນຕົກມັນສອນໃຫ້ຄົນບໍ່ໃຫ້ຮູ້ຈັກປະຫວັດສາດ, ບໍ່ໃຫ້ຮູ້ຈັກຫຍັງ, ໃຫ້ຮູ້ແຕ່ວ່າເຮັດແນວໃດໄດ້ດີແລ້ວແມ່ນເຮັດ, ທຳລາຍໝູ່ໄດ້ແລ້ວແມ່ນເຮັດ. ເຫັນບໍ່? ອິດສະຣາແອນກໍເຮັດແນວນັ້ນ, ທຳລາຍປາແລັສຕິນນີ້ ຍຶດເອົາເບິດຂອງມີຄ່າຫຍັງຕ່າງໆ, ທຳລາຍຖິ້ມເບິດວັດທະນະທຳເກົ່າຂອງເຂົາ. ບາດແລ້ວໄປເວົ້າເຂົາກໍ່ການຮ້າຍ, ເຂົາເປັນຜູ້ກໍ່ການຮ້າຍ, ກໍຕົວເອງຫັ້ນເປັນຜູ້ກໍ່ການຮ້າຍ, ຕົວເອງຫັ້ນເປັນຄົນບໍ່ດີ. ເອົ້າ ຂອງໄປທຳລາຍສິ່ງທີ່ເຂົາເຄົາລົບບູຊາ, ໄປທຳລາຍສິ່ງທີ່ເຂົາມີບັນພະບຸລຸດສ້າງມາຫຼາຍພັນປີ, ເຂົາກໍຄຽດແຫຼະ. ຄັນຄຽດເປັນແນວໃດ ມັນກໍບໍ່ແລ້ວ. ເຈົ້າຊິໄປຖະຫຼົ່ມຈົນໝົດຈັກເທົ່າໃດລ້ານ ພັນລ້ານແລ້ວ, ແຕ່ເຂົາບໍ່ຕາຍເນາະ. ເອົາລົດຕັງ ເອົາຫຍັງເຂົ້າໄປ ເຂົາພັດຍິງຖິ້ມ, ເຂົ້າບໍ່ໄດ້. ເອົາຍົນໄປຖິ້ມ, ຖິ້ມກັນ ເດັກນ້ອຍຫຍັງຕ່າງໆກໍຕາຍ ຊັ້ນລະບໍບາດນີ້. ເອົ້າ ຜູ້ເຖົ້າຜູ້ແກ່ຢູ່ເຮືອນຢູ່ຊານຕາຍເບິດ, ແມ້ແຕ່ພະນັກງານຂອງອົງການສະຫະປະຊາຊາດທີ່ລົງໄປເຮັດວຽກຫັ້ນກໍຍັງຕາຍ. ເຫັນວ່າແນວໃດຊັ້ນ? ເຫັນບໍ່? ສະນັ້ນແຫຼະ ອັນນີ້ຊາວໂລກເລີ່ມເຫັນປະຈັກຕາຂຶ້ນມາ. ສິ່ງທີ່ຂ້າພະເຈົ້າເວົ້າຜ່ານມາວ່າເປັນຫຍັງຣັດເຊຍຈຶ່ງເຮັດຊ້າໆ. ສຸພາສິດລາວເຮົາກໍເຄີຍມີ ເຮັດຊ້າໆ ໄດ້ພ້າເຫຼັ້ມງາມ ເຫັນບໍ່? ພ້າເຫຼັ້ມງາມເປັນແນວໃດ? ໂອ້ ມັນທັງເຫຼື້ອມ ທັງຂາວ ທັງເຂົ້າ ເຫັນບໍ່? ຟັນຫຍັງກໍປຸດໆໆໂລດ. ນີ້ ເຫຼັກກໍກ້າອີກ. ອັນນີ້ຄືກັນ ເປັນການປະຕິບັດການທີ່ເຮັດໃຫ້ຊາວໂລກນີ້ເຫັນຊັດເຈນເລີຍເນາະ. ເລີ່ມເຫັນແລ້ວວ່າສິ່ງທີ່ປົກຫົວເຂົາຢູ່ ສິ່ງທີ່ເປັນການນຳຂອງເຂົາຫັ້ນນະ ກາຍເປັນໂຈນ. ບໍ່ໂຈນແລ້ວເດ້. ງົບປະມານອອກໄປ 5,000 ລ້ານ ວ່າເອົາໄປຊ່ວຍອຸກຣາຍນາ, ທີ່ຈິງໃຫ້ອຸກຣາຍນາ 400-500 ລ້ານ, ອຸກຣາຍນາກໍປັ່ນກັນອີກ. ຈົນ 4 ປີຈຶ່ງພາກັນຮູ້ວ່າ ໂອ້ຍ ເອົາ ເຂົາໂກງເງິນຈັກເທົ່າໃດ, 30-40 ປະເທດ ລັດຖະບານພາກັນໂກງເງິນເບິດ, ເອົາເງິນເຂົ້າໄປສູ່ສະໜາມຮົບ, ແຕ່ໃນຕົວຈິງລະປັ່ນກັນ. ເປັນແນວນັ້ນ. ແລ້ວມີຫຼາຍຄົນຖາມມາວ່າ ເປັນຫຍັງອາເມລິກາຈຶ່ງຂວ້ຳບາດລາວ? ແຕ່ກີ້ມັນຂຶ້ນພາສີເນາະ, ມາມື້ນີ້ມັນບອກວ່າບໍ່ໃຫ້ລາວເຂົ້າໄປໃນອາເມລິກາ. ບໍ່ເຂົ້າໄປກໍບໍ່ເປັນຫຍັງເນາະ, ມັນບໍ່ຢາກໃຫ້ເຂົ້າ, ເຂົ້າໄປເຮັດຫຍັງ? ຢູ່ຫັ້ນກໍຄົນທຸກຍາກ 70-80 ລ້ານພຸ້ນ, ມັນຮັ່ງມີກວ່າເຮົາຕອນໃດ? ຊ້ຳບໍ່ໜຳ ມີໜີ້ 38 ລ້ານລ້ານ, ມັນບໍ່ໄດ້ຈະເລີນ, ອັນນັ້ນເຂົາເອີ້ນມັນທຸກ, ທຸກ ບໍ່ມີເງິນຊິໄປໃຊ້ໜີ້ 38 ລ້ານລ້ານຫັ້ນ. ອັນນັ້ນໜີ້ໃຜ? ອັນນັ້ນສາທາລະນະໄດ໋, ຍັງໜີ້ຄົວເຮືອນອີກ. ມັນຊິເອົາຫຍັງມາໃຊ້? ສະນັ້ນມັນຫາປຸ້ນດຽວນີ້ເນາະ, ຊອກປຸ້ນ. ໃນເມື່ອຄົນມັນບໍ່ມີກິນ ມັນກໍປຸ້ນ, ປຸ້ນໃສບໍ່ໄດ້ລະ, ໝົດບ່ອນໄປລະດຽວນີ້. ຊິມາຕ້ອງເກົາຫຼີເໜືອກໍບໍ່ໄດ້, ຕ້ອງໃຜກໍບໍ່ໄດ້, ຢູ່ແຖວອັນອາຣັບຫັ້ນຖືວ່າໃກ້ບໍ່ໄດ້ເລີຍດຽວນີ້. ເອົ້າ ພຸ້ນ ຫັນໜ້າລົງໄປເວເນຊູເອລາພຸ້ນ, ຢາກໄປປຸ້ນຢູ່ພຸ້ນບາດນີ້. ແຕ່ເວເນຊູເອລາເຂົາກໍສູ້ເນາະ, ມຶງຂຶ້ນບົກມື້ໃດກໍມຶງຕາຍມື້ນັ້ນ, ແຕ່ຄັນມຶງຊິຖິ້ມບົມ ມຶງກໍເຮັດໂລດເນາະ. ສະນັ້ນເຂົາສູ້ຕາຍ, ດຽວນີ້ເຂົາບໍ່ໄດ້ຢ້ານ. ດຽວນີ້ບໍ່ມີອັນເຮັດ ໄປຍຶດປຸ້ນເຮືອນ້ຳມັນເຂົາ, ປຸ້ນສີ່ລຳ, ຍັງຊິປຸ້ນຕໍ່ອີກ. ຄັນເອົາ ເຂົາເຮັດຕາມຫຼັກການສາກົນຢູ່ແລ້ວ, ມີນ້ຳມັນໃສ່ເຮືອ ເດີນຕາມນ່ານນ້ຳສາກົນ, ປຸ້ນ, ເຫັນບໍ່? ແຕ່ວ່າຂອງຣັດເຊຍບໍ່ປຸ້ນ, ອາເມລິກາຢ້ານຊິຕາຍ, ເພາະດຽວນີ້ຍັງອາໄສແທ່ງອັນປະລະມະນູຫັ້ນນະ ເອົາໄປໃສ່ອັນສະຖານີໄຟຟ້າປະລະມະນູຫັ້ນເນາະ. ອັນນີ້ເດ້ ສະນັ້ນມັນບໍ່ກ້າເຮັດ. ແລ້ວດຽວນີ້ລັກເຈລະຈາລັບໆອີກ ຢາກຮ່ວມມື ແລ້ວໄປຍົວະຈີນ ໃຫ້ຈີນນີ້ມາຜິດກັບຣັດເຊຍ. ເຂົາເວົ້າກັນແລ້ວ ເຂົາເຊັນກັນມາ 20 ກວ່າປີແລ້ວ ເຂົາບໍ່ເຮັດແລ້ວ ຊິໄປຜິດກັນຫັ້ນນະ. ແຕ່ເຂົາບອກວ່າດຽວນີ້ເຮົາເຮັດແນວໃດກໍເຮັດ ໃຫ້ອຳນາດເງິນໂດລາຫັ້ນຖືກສູນໄປຈາກກຸ່ມຂອງເຂົາ. ເພາະວ່າຫຍັງ? ດຽວນີ້ຄຳເຄິ່ງໜຶ່ງນະ ຂອງໂລກນີ້ນະ ຣັດເຊຍກັບຈີນນັ້ນຍຶດໄວ້ແລ້ວ ຊື້ໄວ້ແລ້ວ ເອີ້ນວ່າ ສ່ຳວ່າຍຶດຫັ້ນລະ ຊື້. ສະນັ້ນອີກເຄິ່ງໜຶ່ງທົ່ວ 190 ກວ່າປະເທດ ເອົາ ເຄິ່ງໜຶ່ງຢູ່ຈີນກັບຣັດເຊຍ ເຮັດແນວໃດລະບາດນີ້? ສະນັ້ນອາເມລິກາຍິ່ງຊິເອົາຫຍັງມາຕໍ່ລອງ? ຕໍ່ລອງບໍ່ໄດ້. ຊິເອົາໂດລາຄືເກົ່າບໍ່ໄດ້ແລ້ວ. ແຖວອາຣັບກໍບໍ່ມີບໍ່ນ້ຳມັນ ເຂົາກໍຍຶດຄືນ ຍຶດຄືນຈັກໜ່ອຍ ຊິລົ້ມຈົມແລ້ວເນາະ. ເອີຣົບນີ້ຮູ້ວ່າຊິລົ້ມແລ້ວ 1000 ເປີເຊັນເນາະ. ຂ້າພະເຈົ້າເຄີຍເວົ້າມາແລ້ວແຕ່ພຸ້ນ 2-3 ປີຫຼັງ ປະຕິບັດການພິເສດນີ້ຍາວເທົ່າໃດ ເອີຣົບຍິ່ງລົ້ມ. ເອົ້າ ເຕັກໂນໂລຊີທຸກຢ່າງດຽວນີ້ມາຢູ່ຈີນ ຄືຂ້າພະເຈົ້າເວົ້າຫັ້ນແຫຼະ ນາຍທຶນ ບ່ອນໃດມີກຳໄລມັນກໍໄປ ບ່ອນໃດບໍ່ມີກຳໄລມັນກໍໜີ. ມັນບໍ່ໄດ້ວ່າຊິຮັກຊາດ ໂອ້ ຂ້ອຍເປັນຄົນເຢຍລະມັນນີ້ ມີໂຮງແຮມ ມີອັນໂຮງງານສ້າງລົດສ້າງລາ ມີຫຍັງກໍຢ່າ ເມື່ອຂ້ອຍບໍ່ມີກຳໄລຂ້ອຍກໍໜີ. ຊິເປັນເຢຍລະມັນກໍຢ່າ ຄົນເຢຍລະມັນກໍຢ່າ ຂ້ອຍບໍ່ໄດ້ຮັກຊາດ ບໍ່ໄດ້ຮັກປະຊາຊົນ ຂ້ອຍຮັກກຳໄລ. ສະນັ້ນປະຊາຊົນເຂົາຮູ້ດຽວນີ້ ຄັນຮູ້ເຮັດໃດບາດນີ້ ເຂົາຊິໂຄ່ນລົ້ມລະບອບທຶນນິຍົມແລ້ວບາດນີ້. ເອົ້າ ທຶນນິຍົມແມ່ນໃຜບາດນີ້? ບັນດາຄະນະລັດຖະບານຢູ່ໃນປະເທດນັ້ນແມ່ນທຶນນິຍົມໝົດສະໜັບສະໜູນ. ຄັນບໍ່ແມ່ນທຶນນິຍົມສະໜັບສະໜູນ ບໍ່ມີເງິນຊິໄປລົງສະໝັກເລືອກຕັ້ງ. ເປັນແນວນັ້ນເນາະ. ສະນັ້ນມາມື້ນີ້ນີ້ນະ ທຸກປະເທດເລີ່ມແລ້ວ ເອີຣົບເລີ່ມແລ້ວ ອາເມລິກາເອງກໍເລີ່ມແລ້ວ ຕີກັນແລ້ວດຽວນີ້ນະ. ເພາະວ່າຍາດງົບປະມານກັນຢູ່. ດຽວນີ້ຮູ້ບໍ່ວ່າມັນເປັນຫຍັງມັນມີການປ່ຽນແປງໜັກ? ຍ້ອນວ່າອັດຕາເງິນເຟີ້. ເຟີ້ຍ້ອນຫຍັງ? ຍ້ອນສິນຄ້າບໍ່ພໍ. ຄັນສິນຄ້າບໍ່ພໍ ມີເງິນຊື້ບໍ່ໄດ້. ສະນັ້ນ ເງິນຢູ່ໃນທະນາຄານທີ່ມີເມື່ອກ່ອນ ຕົວຢ່າງວ່າ ລ້ານໂດລາ ຊື້ໄດ້ສ່ຳນີ້, ແຕ່ມາປີນີ້ ລ້ານໂດລາ ຊື້ໄດ້ໜຶ່ງສ່ວນສາມ ເຫັນບໍ່? ມັນຫຼຸດໄປສອງເທື່ອ. ສະນັ້ນ ພວກທີ່ວ່າຫາກິນໄດ້ເດືອນໜຶ່ງສອງສາມພັນ ແຕ່ກີ້ເຫຼືອເຟືອ, ມາດຽວນີ້ບໍ່ພໍກິນ. ສະນັ້ນແຫຼະ ທຣຳນີ້ ຂ້າພະເຈົ້າເຄີຍເວົ້າແລ້ວວ່າ ມັນຈະຄວ່ຳບາດທັງລາວນີ້ແຫຼະ, ເວົ້າໄປແລ້ວເນາະ, ໄປເປີດເບິ່ງຄືນສອງສາມປີຫຼັງ ວ່າມັນຊິຄວ່ຳບາດ ຄວ່ຳວິທີໃດບໍ່ໃຫ້ເຮົາເຂົ້າປະເທດ. ຫຼັງຈາກນັ້ນມັນກໍໄລ່ເຕະພວກອັນທີ່ບໍ່ມີບັດ ບໍ່ມີອັນສັນຊາດນັ້ນອອກບາດນີ້ ແລ້ວຊິໄປໃສລະ? ບາງເທື່ອມັນຊິສົ່ງໄປເວເນຊູເອລາ ໃຫ້ໄປຕາຍຢູ່ພຸ້ນເນາະ. ນີ້ແຫຼະປະຊາທິປະໄຕນະ. ສະນັ້ນແລ້ວ ຜູ້ທີ່ເບິ່ງບໍ່ເຫັນຫຍັງ ແນ່ນອນ ມັນກໍຕ້ອງເກີດຄວາມຜິດພາດ. ເອີ້ນວ່າໃນຊີວິດນີ້ຄິດວ່າຕົວເອງສະໜຸກສຸກສະບາຍ, ບໍ່ໄດ້ສະໜຸກສຸກສະບາຍເນາະ. ເກີດມີບັນຫາມາແລ້ວ, ດຽວນີ້ມີບັນຫາແລ້ວເນາະ. ຈາກເງິນທີ່ເຄີຍມີເປັນແສນ, ດຽວນີ້ມັນສ່ຳກັບ 30,000 ເປັນແນວນັ້ນ. ຊ້ຳບໍ່ພໍ ທຣຳນີ້ຂຶ້ນພາສີອີກ, ອັດຕາການຢູ່ການກິນກໍແມ່ນຂຶ້ນສອງເທົ່າສາມເທົ່າພຸ້ນແຫຼະບາດນີ້. ດີໃຈເນາະ, ດີໃຈທີ່ມະຫາອຳນາດຈະກາຍເປັນໝານ້ອຍ ທີ່ເຂົ້າໄປເຕະຫຼິ້ນນະ, ໝານ້ອຍເນາະ, ມັນເຫົ່າ ໄດ້ແຕ່ເຫົ່າແງງໆໆ ແລ້ວກັດໃຜບໍ່ໄດ້. ດຽວນີ້ກັດບໍ່ໄດ້ດອກ, ໄປເວເນຊູເອລາກໍລອງເບິ່ງແມ, ກໍໄປຈອດຢູ່ຫັ້ນ. ເອົາເຮືອຂີ້ໝ້ຽງຫັ້ນແຫຼະ ເລາະໆໆໄປ ວ່າເຂົາຊິຢ້ານເພິ່ນຕິ? ຈັກ S-300 ຈັກອີ່ຫຍັງ ເຂົາມີໝົດແລ້ວຢູ່ຫັ້ນ, ເຂົາບໍ່ໄດ້ຢ້ານເລື່ອງທຳລາຍຫັ້ນນະ. ຈະຫຼວດເໜືອສຽງກໍມີແລ້ວ, ຄັນເຂົາຢາກເຮັດຫັ້ນຕຸ້ມດຽວ. ແລ້ວອາເມລິກາເຮັດໄດ້ຫຍັງບາດນີ້? ລະເບີດປະລະມານູກໍເທົ່ານັ້ນ, ໂດຍໃຊ້ B-52 ອັນອື່ນບໍ່ມີ. B-52 ບິນເວີນໆໆໆ ເຂົາສ່ອງເບິ່ງ ໂອ້ ມີລູກປະລະມານູຫຍັງ ເຂົາກໍຍິງຖິ້ມເນາະ, ລະເບີດ ດີບໍ່ດີລະເບີດໃສ່ຫົວຕົວເອງຫັ້ນ. ເປັນອັນນັ້ນເດ້. ອັນນີ້ແຫຼະເຂົາຈຶ່ງວ່າ ການປ່ຽນແປງໂຕນີ້ເຮັດໃຫ້ຊາວໂລກເຫັນໄດ້ຊັດເຈນເນາະ. ໃນກອງປະຊຸມນັກຂ່າວທົ່ວໂລກນີ້ນະ ມາຢູ່ໃນມົສກູ ຢູ່ຊັນເປເຕີບວກ, ປະທານາທິບໍດີໃຫ້ເວລາ 4 ຊົ່ວໂມງໃນການພົບປະ. ສະນັ້ນແຕ່ລະປະເທດຖາມ ຖາມ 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 ເລື່ອງການຮ່ວມມືນີ້ ຄືເວົ້າຜ່ານມານີ້ວ່າ ເພິ່ນບອກວ່າຂ້ອຍບໍ່ໄດ້ປະຕິເສດໃຜໝົດ, ແຕ່ພວກເຈົ້າມີແຜນການ ມີຫຍັງມາຄັກແນ່ແລ້ວແມ່ນເຮົາພ້ອມ. ເພາະວ່າຄົນເຮົານີ້ພິຈາລະນາບໍ່ເກີນ 2 ອາທິດດອກ ຄັນພວກເຈົ້າມີແຜນມາເດ້. ຄັນບໍ່ມີແຜນກໍໄດ້ແຕ່ເຊັນ MOU ເຊັນໄປແລ້ວກໍໝົດ 1 ປີກໍຖິ້ມໄປ, ປີໜ້າເຊັນໃໝ່. ຄັນແມ່ນໂຕໃດເປັນຍຸດທະສາດທີ່ເຂົາຈະສ້າງ, ແນ່ນອນເຂົາລົງທຶນເອງອັນນີ້ເນາະ. ແຕ່ວ່າໂຕໃດເປັນຂອງເຈົ້າ ທີ່ວ່າເຈົ້າສ້າງແຜນໄປຫັ້ນນະ, ເຊັນ MOU ໄວ້ຫັ້ນ, ເຈົ້າບໍ່ເຮັດແລ້ວກໍແລ້ວໄປເນາະ. ເຂົາບໍ່ໄດ້ຊິຖາມວ່າ ໂອ້ ອັນນີ້ເຮັດແລ້ວຫວາ ອັນນັ້ນເຮັດແລ້ວຫວາ, ເຂົາບໍ່ໄດ້ຊິຖາມ ເພາະວ່າມັນບໍ່ແມ່ນຄວາມສົນໃຈຂອງເຂົາໂຕນັ້ນ, ເປັນຄວາມສົນໃຈຂອງປະເທດທີ່ຢາກສ້າງຫັ້ນ. ມັນຕ້ອງສ້າງແຜນ, ຕ້ອງເຮັດແຜນທຸກຢ່າງ ແລະ ກໍມີການກ່ຽວເນື່ອງກັນເນາະ ທາງດ້ານເສດຖະກິດ ທາງດ້ານຫຍັງຕ່າງໆ ເພື່ອເປັນລະບົບໃຫ້ເຂົາໄດ້ເບິ່ງ ໄດ້ພິຈາລະນາ. ສະນັ້ນຫຼາຍປະເທດເຂົາເຮັດ ເຂົາໄປຍື່ນ ບໍ່ເກີນ 2-3 ເດືອນ ພົບກັນສອງສາມເທື່ອເສັດແລ້ວ. ຄືມົງໂກນຫັ້ນແຫຼະ ພົບກັນສອງສາມເທື່ອ ຊິມີຫຍັງ? ໄປເທື່ອທີໜຶ່ງກໍວ່າ ໂອ້ ຂ້ອຍຢາກເຮັດໂຕນີ້ ສ້າງແຜນມາ ເຂົາກໍເຮັດແຜນໃຫ້ ເຮັດແຜນໃຫ້ ເອົາຍື່ນໃຫ້ຣັດເຊຍ ຣັດເຊຍກວດ 2-3 ເດືອນໜຶ່ງເນາະ ກວດນະ. ໂອ້ ໂອເຄ ໂຕນີ້ປ່ຽນ ໂຕນັ້ນປ່ຽນໜ້ອຍໜຶ່ງ ໂຕນີ້ເຮັດໜ້ອຍໜຶ່ງ ເພາະວ່າບ້ານເຈົ້າມັນສະພາບການແນວນີ້ ເຂົາມີບົດຮຽນ ເຂົາບອກໄດ້ເບິດທຸກຢ່າງ ຖ້າເຈົ້າຢາກເຮັດ. ອັນນີ້ບໍ່ຮູ້ເຮັດຫຍັງ ແລ້ວກໍບໍ່ເຮັດເລີຍເນາະ ແລ້ວມັນຊິເກີດຫຍັງບັດນີ້? ຄັນແມ່ນຍຸດທະສາດຂອງເຂົາ ແນ່ນອນມັນເກີດ. ຕັ້ງລະບົບເຣດາບໍ ຕັ້ງລະບົບອັນອີ່ຫຍັງຕ່າງໆ ທີ່ວ່າມັນເປັນຍຸດທະສາດສຳລັບການທະຫານ ສຳລັບກວດກາ ສຳລັບຄຸ້ມຄອງມະຫາພາກຂອງໂລກ. ມັນເຂົາເຮັດໃຫ້ອັນນັ້ນນະ. ແຕ່ວ່າດ້ານເສດຖະກິດນີ້ ເຈົ້າຕ້ອງສ້າງແຜນກັບເຂົາ. ຫຼາຍປະເທດເຂົາກໍເຮັດແນວນັ້ນ. ອັນນີ້ ສະນັ້ນແຫຼະ ດຽວນີ້ນີ້ນະ ຍີ່ປຸ່ນເອງກະບໍ່ນັ້ນແລ້ວ ດຽວນີ້ຢາກຮ່ວມມືສຸດໆເນາະ. ນັກຂ່າວກໍຈົນຖາມ ເປັນຫຍັງລັດຖະບານຍີ່ປຸ່ນສະເໜີເພື່ອຂໍຮ່ວມມື ແຕ່ວ່າຣັດເຊຍປະຕິເສດ? ປະທານາທິບໍດີປູຕິນກໍບອກ ຂ້ອຍບໍ່ໄດ້ປະຕິເສດ ແຕ່ການຮ່ວມມືມັນເກີດບໍ່ໄດ້ ຍ້ອນການຄວ່ຳບາດຂອງໄທເຈົ້າຫັ້ນແຫຼະ. ອັນນີ້ເຈົ້າຕ້ອງໄປຖາມລັດຖະບານເຈົ້າເອງ ມາຖາມຂ້ອຍ ເພາະວ່າພວກເຈົ້າພາກັນເຊັນຄວ່ຳບາດທຸກມາດຕະການ. ຢູ່ໃນການຄວ່ຳບາດ ການຮ່ວມມືມັນກໍບໍ່ມີ ແລ້ວຊິໃຫ້ຂ້ອຍເຮັດແນວໃດ? ຂ້ອຍກໍບອກແລ້ວເດ້ ຄັນພວກເຈົ້າຍົກເລີກການຄວ່ຳບາດທັງໝົດ ບໍ່ເຮັດກັບອາເມລິກາ ກໍຖືວ່າມັນຮ່ວມມືກັນໄດ້ເນາະ. ອັນນີ້ພວກເຈົ້າຕ້ອງໄປບອກການນຳພວກເຈົ້າຫັ້ນ ຄັນຢາກຮ່ວມມືຣັດເຊຍນີ້ ກໍຕ້ອງຍົກເລີກການຄວ່ຳບາດ. ພວກເຮົາຍິນດີທັງໝົດເນາະ. ບັດນີ້ມາເວົ້າເລື່ອງອຸກຣາຍນານີ້ຄືກັນ ຢາກເຈລະຈາ ຣັດເຊຍກໍວ່າ ຢູ່ໃສຄຳວ່າຢາກເຈລະຈາຂອງອຸກຣາຍນາ? ມັນບໍ່ມີ ມີແຕ່ພວກເຈົ້າຫັ້ນຢາກເຈ. ແລ້ວພວກເຈົ້າມາເຈເຮັດຫຍັງ? ພວກເຈົ້າຕັດສິນໃຈເພື່ອອັນຊາວອຸກຣາຍນາໄດ້ຫວາ? ຄັນວ່າໄດ້ກໍສະແດງວ່າພວກເຈົ້ານີ້ປົກຄອງ ພວກເຈົ້ານີ້ຊີ້ນຳທຸກຢ່າງ ຂ້າຄົນຣັດເຊຍຢູ່ຫັ້ນກໍພວກເຈົ້ານີ້ຂ້າ. ນັກຂ່າວກໍບໍ່ຊ່າງຊິເວົ້າ ເຫັນບໍ່? ອັນນີ້ເດ້ ສະນັ້ນແຫຼະ ຣັດເຊຍກໍບອກ ຖ້າພວກເຈົ້າຫາກຄຸມຫົວອຸກຣາຢູ່ຫັ້ນນະ ພວກເຈົ້າປົກຄອງອຸກຣາຍນາ ຕ້ອງໃຫ້ເຂົາເລືອກຕັ້ງ ເລືອກຕັ້ງແບບເສລີພາບ ແບບອິດສະຫຼະພາບ ພວກເຈົ້າກໍບໍ່ຕ້ອງເຂົ້າວົນນີ້ ໃຫ້ເຂົາເຮັດກັນເອງ. ບໍ່ແມ່ນວ່າພວກເຈົ້າຊິໄປຊີ້ນຳເອົາເງິນຊື້ຄະນະນັ້ນຊື້ຄະນະນີ້ ເອົາເງິນໄປຢາຍປະຊາຊົນ ເພື່ອຫຍັງ? ເພື່ອໃຫ້ເຂົາລົງຄະແນນສຽງໃຫ້ໂຕເອງ. ຜູ້ໃດບໍ່ລົງແລ້ວໄປຂ້າເຂົາຖິ້ມ ບໍ່ໄດ້ແນວນັ້ນ ຕ້ອງໃຫ້ເຂົາເຮັດເອງ. ແລ້ວເຊເລັນສກີຄູ່ມື້ນີ້ແມ່ນລັດຖະບານເຖື່ອນ ຄັນລັດຖະບານເຖື່ອນມັນຊິຂຽນຫຍັງມາຫາໄທເຮົາ? ໄທເຮົາບໍ່ຮັບຮູ້ ຊິໃຫ້ໂຈນມາເຈລະຈາກັບເຮົາ ມັນເປັນໄປບໍ່ໄດ້ ໂຈນມີແຕ່ຈັບ ຄັນມັນຮ້າຍແຮງຫຼາຍ ຂ້າຖິ້ມກໍເທົ່ານັ້ນ. ໃຜເຈລະຈາກັບໂຈນ? ມັນມີຕົວປະກັນຢູ່ຫັ້ນກໍຢ່າມັນເນາະ ເພາະວ່າຂ້ອຍນີ້ບໍ່ຢາກໄປຫຍຸ້ງກ່ຽວປະເທດເຂົາ. ສິ່ງທີ່ຂ້ອຍເຮັດຢູ່ຄູ່ມື້ນີ້ແມ່ນປົດປ່ອຍຊາວຣັດເຊຍອອກຈາກການຄອບງຳ ການບັງຄັບ ການເຂັ່ນຂ້າຂອງຟາຊິດ. ສຸດທ້າຍນັກຂ່າວກໍບໍ່ຈັກແນວຊິຖາມ ກຽມຄຳຖາມກັນໄປບັກຫຼາຍໆ ແລ້ວຊິຖາມຫຍັງບາດນີ້? ເພາະວ່າສິ່ງທີ່ເຮັດຜິດແມ່ນລັດຖະບານຕົວເອງມັນເຮັດຜິດເນາະ ຣັດເຊຍບໍ່ໄດ້ເຮັດຜິດ. ມີຕົ້ນຈຶ່ງມີເຫດ ມີຕົ້ນເຫດ ມີປາຍເຫດ. ສະນັ້ນການປະຕິບັດການພິເສດນີ້ມັນບໍ່ແມ່ນວ່າຕົ້ນເຫດ ມັນຄືການຕັດສິ່ງທີ່ເກີດຂຶ້ນຈາກຕົ້ນເຫດທີ່ບໍ່ດີ. ນີ້ ແລະດຽວນີ້ຣັດເຊຍ ແທນທີ່ເອີຣົບຫັ້ນນະ ລົ້ມສະຫຼາຍຫຼາຍອັນແລ້ວ ແຕ່ຣັດເຊຍພັດເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນ. ໄປເບິ່ງແມ ມົສກູເຂົາຈັດກຽມສະຫຼອງປີໃໝ່ເຂົາ ໄປໃສກໍມີແຕ່ດອກໄຟ ໄປໃສກໍມີແຕ່ດອກໄຟ ຄວາມສວຍງາມສຸດເທົ່ານັ້ນ. ດຽວຊິເອົາຮູບມາໃຫ້ເບິ່ງຢູ່ເຟສບຸກເດີ. ບັດເບິ່ງທາງຢູໂຣບບາດນີ້ ຕາຍ ຈັກປະທ້ວງ ຈັກອີ່ຫຍັງອີ່ຫຍັງອີ່ຫຍັງ ສຳມະປິເນາະ. ສະນັ້ນແຫຼະ ເບິ່ງໂລດ ແຖວຕົ້ນປີ 2026 ນີ້ມີບັນຫາແລ້ວເນາະ ບໍ່ຖ້າເວົ້າກໍຢ່າລະ ທີ 26 ເດືອນ 2 2026 ບັນຫາໜັກເລີຍບາດນີ້. ມີສາມທາງເລືອກເທົ່ານັ້ນ. ຄັນເຂົາເລືອກຖືກແລ້ວບໍ່ເປັນຫຍັງ, ຄັນເຂົາເລືອກບໍ່ຖືກ ສູນພັນແນ່ນອນ. ສູນພັນ ຂ້າພະເຈົ້າບອກໂລດ ທາງເລືອກອື່ນບໍ່ມີເນາະ. ໜຶ່ງກໍຄືຢູ່ຮ່ວມກັນ ສາມັກຄີກັນແບບສັນຕິ. ສອງ ຍົກທັບໂລດ ຕີກັນ. ຄັນຕີກັນກໍເຫັນໂລດແຫຼະ ລູກບົມລຸ້ນນັ້ນ ແຮງທຳລາຍຫັ້ນ 100 200 ກິໂລໂຕນນັ້ນ ລົງແນ່ນອນ. ອັນນີ້ປະທານາທິບໍດີປູຕິນເວົ້າເອງເລີຍ. ຖ້າມັກແນວນັ້ນກໍໂອເຄ, ຖ້າບໍ່ມັກແນວນັ້ນແຫຼະແມ່ນຍົກທຸງຂາວມາເຈລະຈາໂລດ. ເພາະເຮົາຈະບໍ່ປ່ອຍໃຫ້ພວກຊົ່ວຊ້າປ່າເຖື່ອນນີ້ຢູ່ຕໍ່ໄປອີກ. ຖ້າບໍ່ມັກສັນຕິພາບ ຕາຍນຳກັນລະ ຄັນມັນຕາຍເດ້. ຖືວ່າຄັນເຮັດແນວນັ້ນ ເຄິ່ງໂລກນະ ໄປເລີຍ ບໍ່ເຫຼືອ ເຄິ່ງໂລກ. ເພາະວ່າຫຍັງ? ທາງນັ້ນເຂົາຊິມາຖິ້ມຄືກັນເນາະ. ມັນຖິ້ມໃສບໍ່ໄດ້ ມັນຖິ້ມຣັດເຊຍບໍ່ໄດ້ ມາຖິ້ມແຖວອາຊີນີ້ ຖິ້ມແຖວອາເມລິກາລາຕິນນັ້ນ ຖິ້ມໃສ່ອາຟຣິກາຫັ້ນ ບ່ອນມັນບໍ່ມີອັນສິ່ງປົກປ້ອງອັນຟ້າ. ສະນັ້ນແຫຼະ ອັນນີ້ແຫຼະມັນອັນຕະລາຍ. ເຫັນບໍ່ ສະໄໝອັນຕໍ່ສູ້ກູ້ຊາດ ຣັດເຊຍຈັບໄດ້ວ່າອາເມລິກາຈະມາຖິ້ມລູກລະເບີດປະລະມະນູໃສ່ລາວຫວຽດນາມນີ້ ຫົກລູກ ຫົກລູກມັນຊິມາຖິ້ມ. ແຕ່ນາຍພົນທະຫານເຮືອຂອງອາເມລິກາຢູ່ນີ້ບໍ່ກ້າເຮັດ ເພາະບອກວ່າຄັນໄປຖິ້ມແນວນັ້ນມັນຖືກຈີນ ເພາະຊິຖິ້ມພາກເໜືອເດ້ ຖືກຈີນ ຄັນຖືກຈີນເປັນບັນຫາໜັກ. ອັນນີ້ ແລະ ສຸດທ້າຍເຂົາຈຶ່ງປົດປະທານາທິບໍດີອາເມລິກາ ແລ້ວມັນຈຶ່ງບໍ່ເກີດ. ຄັນຊັ້ນເຮົານີ້ຈັກຊິໄດ້ມານັ່ງເວົ້າຢູ່ນີ້ບໍ່ເນາະ ເພາະຢູ່ຊຳເໜືອ ເຂົາໂຍນປະລະມະນູລົງພຸ້ນກັນໝົດແຫຼະ. ເຫັນບໍ່ ແນວຄິດຊົ່ວຊ້າຂອງການນຳເຂົາ? ເຂົາບໍ່ໄດ້ຄິດວ່າ ໂອ້ ປະຊາຊົນຊິຕາຍ ອັນນັ້ນຊິຕາຍ ອັນນີ້ຊິຕາຍ ເຂົາບໍ່ໄດ້ຄິດ. ເຂົາຄິດແຕ່ວ່າ ເຮັດແນວໃດກໍຢ່າ ຊະນະ ແລະ ກູນີ້ຄອງໂລກ. ສຸດທ້າຍມາມື້ນີ້ມັນຄອງບໍ່ໄດ້ລະ ໝົດລະ ເຫັນບໍ່? ບັນຫາພາຍໃນກໍເພາະພາຍໃນ ມັນຊິແຕກສະຫຼາຍລະ. ຄືຂ້າພະເຈົ້າເວົ້າຜ່ານມາ ອາເມລິກາຊິແຍກເປັນຫຼາຍປະເທດ ເພາະມັນຄຸມກັນບໍ່ໄດ້. ໃນເມື່ອເສດຖະກິດຕົກຕ່ຳ, ການເມືອງຕົກຕ່ຳ, ການທະຫານຕົກຕ່ຳ, ແນ່ນອນ ມັນກໍຕ້ອງແຕກສະຫຼາຍກັນເນາະ. ເລື່ອງຄວາມວຸ່ນວາຍດຽວນີ້ ຢູ່ອົດສະຕາລີເອງກໍວຸ່ນນະ. ວຸ່ນຍ້ອນຫຍັງ? ຍ້ອນວ່າຂັບໄລ່ຄົນອອກຈາກປະເທດດຽວນີ້. ຄົນບໍ່ແມ່ນສັນຊາດຕົວເອງ ມັນໄລ່ໜີໝົດບາດນີ້. ເອົາເລີຍບາດນີ້ ບາງຄົນກໍເກີດຢູ່ຫັ້ນ ແບບອາເມລິກາເຮັດນີ້ແຫຼະ. ບາດນີ້ຄັນມັນຕັດ ເອີ້ນວ່າຕັດການພົວພັນແນວນີ້ນະ ຈັກໜ້ອຍມັນຊິໄປຍຶດເອົາເງິນຄົນລາວທີ່ມີຢູ່ທະນາຄານຕ່າງໆໃນໂລກນີ້ ມັນຊິຍຶດ ເພາະວ່າບໍ່ມີການພົວພັນການທູດເດ້ ຖອນທູດໝົດເລີຍເດ້. ເຮັດລະບາດນີ້ ເຈົ້າຊິໄປເຈລະຈາກໍໄປບໍ່ໄດ້ ອີ່ຫຍັງກໍບໍ່ໄດ້ແລ້ວ. ເອົ້າ ມັນຢາກຍຶດມັນກໍຍຶດແລ້ວບາດນີ້. ອັນນີ້ຂອງລາວບໍ່ນີ້? ມັນເອົາມາແຕ່ໃສເງິນຫຼາຍໆແນວນີ້? ຍຶດ. ມັນຊິເຮັດແນວນັ້ນເດ້ຈັກໜ້ອຍ. ແລ້ວຜູ້ໃດຊິມີເງິນໃຊ້ບາດນີ້? ອັນນີ້ແຫຼະ ເຮົາຈຶ່ງວ່າ ເຊື່ອໝັ້ນບໍ່ໄດ້ພວກນີ້ ມັນປີ້ນໄປປີ້ນມາ. ແລະພວກທີ່ເວົ້າຄູ່ມື້ນີ້ນະ ຫັນສັດຕູມາເປັນມິດຫັ້ນນະ ຢູ່ໃນຣັດເຊຍນີ້ຖືວ່າເກັບໝົດ ເອົາເຂົ້າຄຸກໝົດ. ເພາະຫຍັງ? ສັດຕູມັນກໍຄືສັດຕູ ມັນບໍ່ມີວັນເປັນມິດເຈົ້າດອກ. ມັນເຂົ້າມາຫັ້ນນະ ມັນຫວັງເພື່ອທຳລາຍເຈົ້າເທົ່ານັ້ນ. ມັນບໍ່ໄດ້ຫວັງວ່າ ໂອ້ ຂ້ອຍຊິເປັນມິດກັບເຈົ້າ ຜູກພັນສາຍສຳພັນທີ່ແໜ້ນໜາຖາວອນ. ມື້ໃດມີກຳໄລມັນເຮັດນຳເຈົ້ານະ ມື້ໃດໝົດກຳໄລແລ້ວມັນກໍເຕະໜີໂລດແຫຼະ. ກໍຍັງວ່ານາຍທຶນ. ແຕ່ເປັນຫຍັງຣັດເຊຍເຂົາຢືນຢູ່ໄດ້ຄູ່ມື້ນີ້? ກໍຍ້ອນເຂົາສ້າງເຍົາວະຊົນລຸ້ນຫຼັງນີ້ນະ ໃຫ້ຮູ້ຮັກຊາດ, ຊ່ວຍເຫຼືອຊຶ່ງກັນແລະກັນ, ຮູ້ອອກແຮງງານ, ຮູ້ມີຫົວຄິດປະດິດສ້າງ. 10 ປີໜຶ່ງເຮັດຍົນໄດ້ລະ ເຫັນບໍ່? 10 ປີເຮັດຍົນໄດ້, ບິນໄດ້. ເຂົາສ້າງກັນແນວນັ້ນ. ຜູ້ໃດເຮັດໄດ້ນັ້ນ ເຂົາເອົາເຂົ້າໄປໂຮງຮຽນລະບົບພິເສດເຂົາ, ປັ້ນໃຫ້ເປັນນັກວິທະຍາສາດທີ່ເກັ່ງໆ ເຫັນບໍ່? ແລ້ວມັນມີພວກໜຶ່ງທີ່ເຂົາປັ້ນແລ້ວ ເຂົາສົ່ງໄປຮຽນຢູ່ອາເມລິກາ. ຈີນກໍເຮັດຄືກັນ, ຣັດເຊຍກໍເຮັດຄືກັນ. ໄປຮຽນແລ້ວໄປເອົາແຕ່ເຕັກໂນໂລຊີ, ບໍ່ແມ່ນຊິໄປຮຽນບໍລິຫານທຸລະກິດ. ເພາະອັນນັ້ນມັນບໍ່ແມ່ນວິຊາທີ່ຈະສ້າງອາຊີບໃຫ້ຕົວເອງໄດ້. ວິຊານັ້ນຄືວິຊາໄປຮັບຈ້າງເທົ່ານັ້ນ. ສະນັ້ນເຂົາສົ່ງແຕ່ໄປດ້ານເຕັກນິກ, ຮຽນອັນນີ້ ຮຽນເຮັດອັນນັ້ນ ເຮັດອັນນີ້ ເຮັດຊິບ ເຮັດຫຍັງ, ໄປເບິ່ງໂຮງງານເຮັດຊິບມັນເປັນແນວໃດ. ກັບມາບ້ານຕົວເອງກໍມາເຮັດມາປະກອບ. ບັດຫຼາຍປະເທດຫັ້ນນະ ໄປຮຽນມາແລ້ວມີຖານະເອີ້ນວ່າດັອກເຕີ ໂອ້ ຂຶ້ນຢູ່ຟ້າພຸ້ນ, ແທນທີ່ຊ່ວຍເຫຼືອປະຊາຊົນ ສອນປະຊາຊົນ ບໍ່ມີ, ແຮ່ງຫ່າງເຫີນຊ້ຳ, ຫ່າງເຫີນຈາກປະຊາຊົນເນາະ. ສະນັ້ນແລ້ວມັນກໍບໍ່ເກີດຫຍັງ. ບັດນີ້ຈີນກັບຣັດເຊຍນີ້ເຮັດໃດ? ປາບສະໝຸນຂອງ CIA ນີ້. ບາງຄົນເປັນຮອດນາຍພົນເຂົາກໍໄດ້ເຮັດເນາະ, ເພາະເຫັນມັນສົ່ງຄວາມລັບໃຫ້ທັງອາເມລິກາ ທັງນາໂຕ ທັງເອີຣົບ. ຈຳເປັນເດ້ເນາະ, ຄັນບໍ່ປາບແນວນັ້ນບໍ່ໄດ້, ມັນຢູ່ເຖິງຂັ້ນນັ້ນແຫຼະ, ຕ້ອງໄດ້ປາບ. ສະນັ້ນແຫຼະ ອັນນີ້ແຫຼະເຂົາເອີ້ນວ່າ ການສ້າງສັງຄົມໃຫ້ມີສິດສະເໝີພາບ, ໃຫ້ມີຄວາມເປັນເອກະພາບ, ມັນກໍຕ້ອງໄດ້ເຮັດເພື່ອສັງຄົມ. ຄັນວ່າເຮັດເພື່ອສັງຄົມ, ຄຳເວົ້າຂອງລາວເຮົານີ້ເອີ້ນວ່າສ້າງສັງຄົມນິຍົມ. ແຕ່ຄັນເວົ້າວ່າສ້າງສັງຄົມນິຍົມໂດຍເອົານາຍທຶນມາ, ບໍ່ເກີດ. ອັນນີ້ 1000% ໂລດ ບໍ່ເກີດ. ປະທານາທິບໍດີປູຕິນເອງກໍຍັງເວົ້າ ຢາກຈະເຮັດເພື່ອປະຊາຊົນນະ ເຮົາຕ້ອງເຮັດແບບເພື່ອສັງຄົມ. ແຕ່ຄັນເຮົາຊິເອົານາຍທຶນເຂົ້າມາເຮັດ ໃຫ້ມັນຄຸ້ມຄອງຫັ້ນນະ ຄຸ້ມຄອງລັດຖະບານຫັ້ນນະ ຖືວ່າຈົບເລີຍປະເທດນັ້ນ. ຊິຂົນຂຸດເອົາເບິດແຜ່ນດິນແຜ່ນທອງອັນນີ້ໄປຂາຍເບິດກໍຍັງບໍ່ຈະເລີນ. ເຫັນບໍ່ ຄືເຂົາເຮັດຢູ່ອາຟຣິກາ. ອາເມລິກາໄປລົງທຶນຢູ່ຫັ້ນຈັກປີ? ຝຣັ່ງໄປລົງຫັ້ນຈັກປີ? ແຕ່ລະປະເທດໄປຫັ້ນເບິດ. 200-300 ປີມານະ ປະເທດບໍ່ຈະເລີນ ປະຊາຊົນຍັງທຸກຄືເກົ່າ ມີແຕ່ກອງໂຈນ. ເພາະຫຍັງມັນເກີດກອງໂຈນ? ກໍເພາະອາເມລິກາເອງ. ຫຼັງຈາກມັນໄປເຫັນຄົນບໍ່ພໍໃຈແລ້ວ ມັນກໍເລີ່ມແລ້ວບາດນີ້ ເອົ້າ ຂ້ອຍສະໜັບສະໜູນເຮັດ ຕໍ່ຕ້ານໂລດ. ເຫັນພວກນັ້ນວ່າ ເອົ້າ ພວກເຈົ້າກຸ່ມໜຶ່ງອີກ ຕໍ່ຕ້ານອີກ. ມັນກໍສົ່ງໄປເບິດ CIA ແປດເກົ້າຄົນໄປ ກໍມີແປດເກົ້າກອງໂຈນໂລດ. ໃຜມັກລະບາດນີ້? ບໍ່ມີໃຜມັກ. ແຕ່ເຮັດຫຍັງບໍ່ໄດ້ ຍ້ອນວ່າມັນໄປຊື້ເອົາເບິດ. ຄົນນີ້ມັນຊື້ງ່າຍ ສະໝອງມັນປັ່ນງ່າຍເນາະ. ຄວາມຊື່ສັດສຸດຈະລິດຕໍ່ຊາດຕໍ່ປະຊາຊົນມັນບໍ່ມີ ໃນເວລາເຫັນເງິນ ກາຍເປັນຖິ້ມເບິດທຸກອັນ ບໍ່ລົມຮອດປະຊາຊົນບາດແລ້ວ. ລົງໄປກໍໄປພົບແຕ່ບັນດາຕົວແທນຂອງຕົວເອງທີ່ມີຢູ່ຫັ້ນແຫຼະ ກໍເວົ້າວ່າລົງໄປຫາພື້ນຖານ ໄປລົມພື້ນຖານອີ່ຫຍັງຕ່າງໆ ແຕ່ໃນຄວາມເປັນຈິງປະຊາຊົນຮອດບໍ່ຮູ້ຊ້ຳ ຈັກໜ້າເປັນແນວໃດບາງຄົນ ເຫັນບໍ່? ອັນນີ້ແຫຼະ ຫຼາຍປະເທດເຂົາຈຶ່ງວ່າ ບໍ່ຮູ້ຮອດການນຳ ຈັກແມ່ນໃຜ ຮູ້ແຕ່ຊື່ ໜ້າເປັນແນວໃດຍັງບໍ່ຮູ້ ເນ ກໍສະແດງວ່າ ພວກນັ້ນແມ່ນພວກນາຍທຶນທີ່ບໍ່ໄດ້ເຮັດເພື່ອປະເທດຊາດ ເພື່ອປະຊາຊົນ ໃນເມື່ອປະຊາຊົນບໍ່ຮູ້ເດ້. ທຳມະດາເປັນການນຳ ປະຊາຊົນຕ້ອງຮູ້ ອັນນີ້ປະຊາຊົນຈັກບໍ່ເຄີຍເຫັນໜ້າຈັກເທື່ອ ຍິນແຕ່ຊື່ ສົມມຸດວ່າ ແລ້ວເປັນແນວໃດລະບາດນີ້? ມັນກໍໄປບໍ່ຮອດເນາະ ໄປບໍ່ຮອດປະຊາຊົນຫັ້ນນະ ກໍຖືວ່າການສ້າງການສາກໍບໍ່ແມ່ນຄິດເພື່ອປະຊາຊົນ ຄິດເພື່ອຕົວເອງ. ຫຼາຍປະເທດນີ້ຈຶ່ງວ່າເກີດມີໂຄງການ ສ້າງໂຄງການເພື່ອຫຍັງ? ບັນດາປະເທດນ້ອຍໆກໍສ້າງໂຄງການເພື່ອເອົາໄປປັ່ນກັນ ໄປໂກງກັນຕາມແນວຄິດທຶນນິຍົມຫັ້ນແຫຼະ ເພາະທຶນນິຍົມໄປສອນແນວນັ້ນໃຫ້. ມັນຍັງບອກອີກວ່າເຈົ້າຢູ່ຫັ້ນບໍ່ເກີນ 5 ປີ 6 ປີນະ ຈັກໜ້ອຍເຈົ້າກໍອອກ ກິນໂລດ ແນ. ຍ້ອນຫຍັງເປັນແນວນັ້ນ? ຍ້ອນວ່າຜູ້ທີ່ມີຜົນງານຜ່ານມາຫັ້ນນະ ແລ້ວບໍ່ໄດ້ຮັບການຮັບຮູ້ ຖືກປະຕິເສດ ຖືກດູຖູກຢຽດຫຍາມ ທັງໆທີ່ເຂົາສະຫຼະເລືອດເນື້ອເພື່ອຜືນແຜ່ນດິນ ເຫັນບໍ່? ຫຼາຍປະເທດກໍເລີຍເກີດບັນຫາ ເກີດບັນຫາ. ບໍ່ແມ່ນວ່າແຕ່ລະປະເທດບໍ່ມີໃນການຮຸກຮານຂອງພວກນີ້ ມີເບິດ ແລ້ວເຂົາກໍຕໍ່ສູ້ຈົນໄດ້ປົດປ່ອຍມາ. ມາຮອດມື້ໜຶ່ງພັດວ່າບໍ່ຮັບຮູ້ອັນນັ້ນ ເຂົາຂຽນໄປຂໍໃບອັນນ່າ ອຸດໜູນພະນັກງານເກົ່າແກ່ ພະນັກງານນັ້ນນະ ຕໍ່ສູ້ກູ້ຊາດ ພັດວ່າບໍ່ຮູ້ຈັກເຂົາ ຕ້ອງມີເອກະສານແນວນັ້ນແນວນີ້ ບາງຄົນກໍບໍ່ໄດ້ເກັບເອກະສານເນາະ. ສະນັ້ນແຫຼະ ອັນນີ້ແຫຼະເຂົາຈຶ່ງເອີ້ນວ່າ ເຂົາຮູ້ຍຸແຍ່ ເຂົາຮູ້ສອດຂໍ້ມູນເພື່ອໃຫ້ບັນດາປະຊາຊົນກັບການນຳແຕກແຍກກັນ ເພື່ອເຮັດແນວໃດ? ເພື່ອໃຫ້ມີການຕໍ່ສູ້ກັນ. ນີ້ແຫຼະຈຶ່ງວ່າການຄວ່ຳບາດຂອງອັນນັ້ນຕໍ່ລາວ ໜຶ່ງມາເຮົາບໍ່ຮັບຄົນທີ່ກັບຄືນບ້ານແບບບໍ່ຖືກກົດໝາຍ ມື້ມັນໄປມັນກໍບໍ່ໄດ້ບອກເດ້ ມາບໍ່ໄດ້ ບາດນີ້ອາເມລິກາກໍເລີຍວ່າ ປິດ ບາດນີ້ບໍ່ໃຫ້ອອກວີຊາໃຫ້ ທູດກໍເອົາຄືນ. ເຂົາເຈົ້າຊິເຮັດຫຍັງຊັ້ນນະ? ໄລ່ໜີເລີຍຊັ້ນລະບໍ? ເອົາໄວ້ເຮັດຫຍັງຊັ້ນ? ບໍ່ໃຫ້ມີເລີຍຢູ່ນີ້ນະ ແລ້ວເນາະ ເພາະວ່າມີກໍຫຍຸ້ງ. ສ່ວນພວກທາງນັ້ນນະ ມັນຢາກເອົາໝາສາມຫົວຕົວແດງສົ່ງເຕະໄປທາງໃດກໍເລື່ອງຂອງມັນ. ເຮົາກໍບໍ່ຮັບຮູ້ ບໍ່ມີທູດແລ້ວເດ້. ອັນນີ້ເຫັນບໍ່? ຄືເກົາຫຼີເໜືອເດ້ຊັ້ນນະ ບໍ່ເຫັນຊິຕາຍ ບໍ່ມີທູດອາເມລິກາ ບໍ່ມີຫຍັງຢູ່ຫັ້ນ ບໍ່ໄດ້ສົນໃຈ. ປະເທດໃດບໍ່ຢາກເຂົ້າໄປເປັນທູດຢູ່ຫັ້ນກໍບໍ່ຕ້ອງໄປ. ເຂົາສ້າງເຂົາສາຈົນວ່າສຸດທ້າຍມັນກາຍເປັນມະຫາອຳນາດ. ບໍ່ແມ່ນອຳນາດນ້ອຍເດ້ ຈົນອາເມລິກາ ເອີຣົບ ອັງກິດ ຝຣັ່ງ ຢ້ານ. ສາມມະຫາອຳນາດນີ້ຢ້ານເກົາຫຼີເໜືອດຽວນີ້ນະ. ເພາະບໍ່ຮູ້ຫຍັງເລີຍເດ້ ບໍ່ມີທູດ ບໍ່ມີຫຍັງ ເຮັດແນວໃດ? ສະນັ້ນຄົນອາເມລິກາເຂົ້າບໍ່ໄດ້ເກົາຫຼີເໜືອ ບໍ່ໄດ້ໄປເບິ່ງເຂົາພັດທະນາແນວໃດ ກໍໄດ້ແຕ່ເວົ້າຄວາມເກົ່າ 50-60 ປີມາຫັ້ນ ທຸກຍາກຂາດເຂີນ ປະຊາຊົນອຶດຫິວ. ເວົ້າຊື່ຜູ້ອຶດຫິວ ຜູ້ຂີ້ຄ້ານ ເພາະດິນດອນຕອນຫຍ້າລັດຖະບານເຂົາໃຫ້ເທົ່ານີ້ເທົ່ານີ້ ແລ້ວກໍຕົວລັດຖະບານເອງ ແຕ່ລະຄົນນັ້ນບໍ່ໄດ້ມີແຜ່ນດິນນັ້ນເປັນ 100-200 ເຮັກຕາ ບໍ່ໄດ້ມີ ເປັນຂອງລັດເບິດ ຢາກເຮັດຫຍັງກໍເຮັດໄດ້ເລີຍ ບໍ່ໄດ້ຂໍອະນຸມັດໃຜ ບໍ່ໄດ້ອັນນັ້ນໃຜ. ກົດໝາຍສະບັບດຽວຄືດິນເປັນຂອງປະເທດຊາດ ໃຫ້ເຈົ້າຢູ່ ເຈົ້າສ້າງ ເຈົ້າສາ ເຈົ້າຢາກສ້າງສາເປັນ 100 ເຮັກຕາກໍບໍ່ຜິດ ຄັນເຈົ້າເຮັດໄດ້ ກຳລັງເຈົ້າເຖິງ. ແຕ່ວ່າຢ່າຕົວະກັນເດ້ ເອົາໃຫ້ 100 ເຮັກຕາ ວ່າບໍ່ ເຮັດແຕ່ດ້າມເຮັກຕານີ້ ຖືກຍິງຖິ້ມໂລດ ອັນນັ້ນໄປຕົວະ. ສະນັ້ນແຫຼະ ພວກນາຍທຶນມັນບໍ່ເຫັນຫຍັງກ່ຽວກັບການພັດທະນາຂອງເກົາຫຼີເໜືອ ມັນບໍ່ມີຫຍັງເດ້ ບໍ່ມີທູດ ບໍ່ມີຫຍັງ ມັນຕັດຂາດກັນໝົດເລີຍເດ້. ເກົາຫຼີເໜືອກໍບໍ່ໄດ້ຢ້ານ ກູກໍຢູ່ພໍກູ ເຮືອນກູ ດິນກູ ກູສ້າງ ກູສາ ແລ້ວມຶງຊິມາເວົ້າວ່າກູສ້າງບໍ່ຖືກປະຊາທິປະໄຕ ບໍ່ຖືກຫຍັງ ແລ້ວມຶງມີແຮງວ່າປະຊາທິປະໄຕ? ເກົາຫຼີເໜືອບໍ່ແມ່ນເຂົາບໍ່ຮູ້ ເຂົາຮູ້ເບິດ ເຂົາມີຮອດພາບ. ໄປເວົ້າເລື່ອງປະຊາທິປະໄຕໃຫ້ເຂົາ ເຂົາກໍໂຍນໃຫ້ໂລດເດ້ ຕຳຫຼວດຍິງປະຊາຊົນ. ຢູ່ອາເມລິກາແຮ່ງຄັກ ຂີ່ລົດຊື່ໆ ເຂົາຢາກຍິງ ເຂົາກໍຍິງ. ອັນນັ້ນຄືປະຊາທິປະໄຕຂອງຕຳຫຼວດ ບໍ່ແມ່ນຂອງປະຊາຊົນ. ປະຊາຊົນຄືຜູ້ຖືກປະຕາຍ ປະຊາທິປະຕາຍ. ໃຫ້ເຂົ້າໃຈກັນແນວນັ້ນເນາະ. ອັນນີ້ແຫຼະ ມາຮອດສູ່ມື້ນີ້ນີ້ ມັນເລີ່ມຊັດເຈນຂຶ້ນມາແລ້ວ ການລົ້ມສະຫຼາຍຂອງລະບົບຕາເວັນຕົກ ເລີ່ມແລ້ວ. ດຽວນີ້ເອີຣົບ ຄັນບໍ່ມີຣັດເຊຍນີ້ນັ້ນ ແລ້ວແມ່ນຕາຍຕໍ່ໄປເລີຍ ມືດດັບມອດໄປໝົດເລີຍ ບໍ່ມີຫຍັງເຫຼືອ. ເພາະວ່າຊັບພະຍາກອນທຳມະຊາດທີ່ຈະເອົາໄປປ້ອນບັນດາອຸດສາຫະກຳ ປ້ອນຫຍັງຕ່າງໆ ມັນບໍ່ມີ ຊິກາຍເປັນປະເທດດ້ອຍພັດທະນາຕໍ່ໄປ. ພວກນີ້ເຂົາບໍ່ໄດ້ດ້ອຍການພັດທະນາ ເຂົາດ້ອຍໃນຕໍ່ໄປ. ສະນັ້ນແຫຼະ ສິ່ງທີ່ເຮັດໃຫ້ປະຊາຊົນທົ່ວໂລກນີ້ເຫັນ ຄືຣັດເຊຍນີ້ມາກຳຈັດ ຄືດັ່ງທີ່ປະທານາທິບໍດີປູຕິນເວົ້າ ກຳຈັດຄວາມບໍ່ຍຸຕິທຳຂອງໂລກ. ໃຫ້ເຂົ້າໃຈແນວນັ້ນເນາະ ຢູ່ໃສບໍ່ມີຄວາມຍຸຕິທຳ ກໍຖືວ່າຢູ່ຫັ້ນຄວນກຳຈັດ. ເພາະຫຍັງ? ເພາະຄືຢູ່ອຸກຣາຍນາແຫຼະ ມັນບໍ່ມີຄວາມຍຸຕິທຳ. ຜູ້ທີ່ເວົ້າ ຜູ້ທີ່ວ່າ ຜູ້ທີ່ຄິດ ຜູ້ທີ່ຝັນເປັນພາສາຣັດເຊຍວ່າ ບໍ່ໄດ້ ຢູ່ໃນອຸກຣາຍນາຕ້ອງເວົ້າພາສາອຸກຣາຍນາ. ບາດແລ້ວເພິ່ນໄປຮັບເອົາພາສາອັງກິດມາເປັນພາສາແມ່ ແມ່ທີສອງ ພັດໄປທຳລາຍຜູ້ທີ່ເວົ້າພາສາຣັດເຊຍ. ມັນກໍແປກລະບາດນີ້ເນາະ. ຄັນບໍ່ເຮັດແນວນັ້ນແມ້ ມັນກໍບໍ່ເກີດເລື່ອງ. ຢາກເວົ້າຫຍັງເວົ້າໂລດ ຢາກເຮັດຫຍັງເຮັດໂລດ. ເຫັນບໍ່? ບໍ່ວ່າຢູ່ໃສ ຄັນເຮົາຫາກໄປເວົ້າແນວນັ້ນຫັ້ນນະ ຖືວ່າຜິດກັນ ບໍ່ມີເຊົາ. ຕົວຢ່າງຄືຫວຽດຢູ່ລາວ ເຂົາກໍເວົ້າພາສາຫວຽດ ເຫັນບໍ່? ລາວໄປຫວຽດ ເຮົາກໍເວົ້າພາສາລາວ ແລ້ວບໍ່ໄດ້ມີໃຜຫ້າມກັນ ມັນກໍບໍ່ເປັນຫຍັງອັນນັ້ນເນາະ. ຢູ່ນຳກັນແບບສັນຕິ. ອັນນີ້ ບັດນີ້ຄັນບໍ່ຢາກຢູ່ນຳກັນສັນຕິກໍຫາເລື່ອງແຫຼະ ຫາເລື່ອງ ຊອກຄົ້ນປະຫວັດສາດມາ ອັນນີ້ຂອງຂ້ອຍ ອັນນັ້ນຂອງເຈົ້າ ອັນນີ້ຂອງຂ້ອຍ ອັນນັ້ນບໍ່ແມ່ນຂອງເຈົ້າ ຕີກັນ ຕີກັນເນາະ. ບາດນີ້ບາດຝຣັ່ງມັນກໍເວົ້າຄືກັນເນາະ ບໍ່ແມ່ນປະເທດອື່ນເດ້ ຝຣັ່ງກໍເວົ້າ ອາເມລິກາກໍເວົ້າ. ຝຣັ່ງວ່າ ຕີກັນຢູ່ຫັ້ນນະ ເອົາອັນໃດມາຢັ້ງຢືນວ່າແມ່ນຂອງເຈົ້າ? ແຜນທີ່ 1/50,000 ຝຣັ່ງວ່າ ຂ້ອຍບໍ່ໄດ້ເຊັນໂຕນີ້ ຂ້ອຍບໍ່ໄດ້ຮູ້. ໂຕ 200,000 ຂ້ອຍເຊັນ ມີສາມສີ່ປະເທດ ແລ້ວກໍເຊັນຮ່ວມກັນໝົດ ຮັບຮູ້ນຳກັນໝົດ ຕ້ອງເອົາໂຕນັ້ນ. ເອົາລະໄດ໋ບາດນີ້ ບາດນີ້ມັນເປັນບັນຫາບໍ່? ບັນຫາທົ່ວໂລກ ທັງມໍລະດົກໂລກກໍຢູ່ຫັ້ນເນາະ ພັດໄປທຳລາຍມໍລະດົກໂລກ ເພື່ອຫຍັງລະບາດນີ້? ເພື່ອໃຫ້ໂລກປະນາມ. ຄັນໂລກປະນາມແລ້ວເປັນແນວໃດບາດນີ້? ຖືກໂດດດ່ຽວເນາະ. ຄັນຖືກໂດດດ່ຽວແລ້ວ ເອົາ ຊິເຮັດແນວໃດບາດນີ້? ເຫັນບໍ່? ລາກຜູ້ນັ້ນເຂົ້າ ລາກຜູ້ນີ້ເຂົ້າ ຈັ່ງໃດ ມັນກໍມີບັນຫາເນາະ. ສະນັ້ນ ນີ້ແຫຼະເຂົາຈຶ່ງເອີ້ນວ່າ ຄືຂ້າພະເຈົ້າເຄີຍເວົ້າ ພວກລ່າອານານິຄົມເມື່ອກ່ອນ ມັນສ້າງແຜນໂຕນີ້ມາ 300 ກວ່າປີແລ້ວ ເພື່ອເຮັດແນວໃດກໍຢ່າ ມັນບໍ່ຢູ່ ກໍແມ່ນໃຫ້ເຂົາຜິດກັນ ໃຫ້ເຂົາຜິດກັນ. ຖ້າຜູ້ໃດບໍ່ຮຽນປະຫວັດສາດ ບໍ່ຮູ້ທີ່ມາຂອງຕົວເອງ ບໍ່ສຶກສາຮີດຄອງປະເພນີ ແລະ ວັດທະນະທຳ ກໍຖືວ່າຜິດກັນໂລດ. ແຕ່ຄັນສຶກສາໂຕນີ້ມາເນາະ ຍາວໄກ ເອີ້ນວ່າຮູ້ປະຫວັດສາດຂອງຊາດຕົນເອງ ກໍຖືວ່າບໍ່ຜິດກັນ. ຄັນບໍ່ຮູ້ ຜູ້ໃດປະຕິເສດປະຫວັດສາດ ກໍຖືວ່າຜູ້ນັ້ນສ້າງເກາະຜິດໄປທົ່ວແລ້ວບາດນັ້ນ. ກໍຜິດໄປທົ່ວ. ແມ້ແຕ່ອ້າຍແຕ່ນ້ອງກໍຕີກັນບາດນັ້ນ ເຫັນບໍ່? ຂ້າກັນ ມັນຊິເປັນແນວນັ້ນເດ້. ຄັນປຸ້ນຈີ້ຂອງຜູ້ອື່ນໄປ ມັນກໍຈະມີແນວເຮັດ ເພາະວ່າສິ່ງສັກສິດມັນມີ ບໍ່ແມ່ນບໍ່ມີ ພຽງແຕ່ເຮົາບໍ່ເຫັນບໍ່ຮູ້ຊື່ໆເນາະ. ສິ່ງທີ່ເຂົາມາບອກອະນາຄົດ ລາງເທື່ອເຂົ້າໄປໃນຄວາມຝັນ ມັນກໍເຫັນອະນາຄົດ. ນັ້ນແຫຼະຄືສິ່ງສັກສິດທີ່ເຂົາບອກເຈົ້າແລ້ວ ມັນຕ້ອງເປັນແນວນັ້ນ ເປັນແນວນັ້ນ ເປັນແນວນັ້ນ. ສະນັ້ນ ໃຜກໍຕາມທີ່ເຮັດບໍ່ດີນະ ກໍແນ່ນອນ ມັນຈະເກີດຂຶ້ນມາພາຍຫຼັງ ເກີດຂຶ້ນພາຍຫຼັງເນາະ. ຄັນເກີດຂຶ້ນພາຍຫຼັງແລ້ວເປັນແນວໃດ? ອາດຈະຍຸບ ອາດຈະບໍ່ມີ ອາດຈະເປັນແນວໃດສຸດແລ້ວລະ ບາດນັ້ນ ບັນຫາມັນຈະເກີດຂຶ້ນເນາະ. ຄືອິດສະຣາແອນຄູ່ມື້ນີ້ແຫຼະ ຖ້າຫາກຍັງຂືນເຮັດຕໍ່ໄປ ຈັກໜ້ອຍຊິບໍ່ມີອີກ ເພາະວ່າໂລກນີ້ມັນເລີ່ມປະນາມກັນແລ້ວ. ບາດນີ້ຊິໄປຢູ່ໃສລະບາດນີ້? ໄປຢູ່ອາເມລິກາ ອາເມລິກາຊິຮັບລະຕິ? ໄປຢູ່ອົດສະຕາລີ ດຽວນີ້ອົດສະຕາລີກຳລັງປະທ້ວງໄລ່ໜີຢູ່ຫັ້ນເນາະ. ຈັກຄົນອຸກຣາຍນາ ຈັກຄົນອັນນັ້ນ ອາຣັບ ຊາວອົດສະຕາລີນີ້ອອກມາປະທ້ວງແລ້ວດຽວນີ້ເນາະ. ເບິ່ງເຫັນຊັດເຈນເລີຍດຽວນີ້. ສະນັ້ນຊິໄປຢູ່ໃສລະບາດນີ້? ຄັນຢູ່ບໍ່ໄດ້ເຮັດໃດ? ລະເບີດຕົວເອງ ຕາຍ 40-50 ລ້ານພຸ້ນນະ ຄັນລະເບີດລະ ປະລະມະນູເນາະ. ສິ່ງທີ່ມັນເຮັດໄດ້ຄືແນວນັ້ນ ຖືວ່າຂົງເຂດນັ້ນມຸ່ນໄປນຳກັນແລ້ວ ບໍ່ມຸ່ນກໍຕາຍໄປນຳກັນແລ້ວ ອາຍພິດໄປເດ້. ບັດນີ້ລະເບີດແຮງດັນສູງເຂົາບໍ່ມີ ມີແຕ່ລະເບີດປະລະມະນູຫັ້ນທີ່ເຮັດເອງ ແລ້ວກໍອາເມລິກາເອົາໄປໃຫ້ພັດທະນາ. ສະນັ້ນມັນກຽມແລ້ວເນາະ ກຽມ ຈັກໜ້ອຍໂລກປະນາມຫຼາຍແລ້ວກໍລະເບີດປະລະມະນູຕາຍເບິດ. ອັນນີ້ ສະນັ້ນແຫຼະ ມາຮອດຊຸມື້ນີ້ນະ ເຮັດແນວໃດກໍເຮັດ ປະທານາທິບໍດີປູຕິນບອກແລ້ວວ່າ ຕ້ອງໃຫ້ມີຄວາມຍຸຕິທຳເນາະ. ເອົາ ບາດນີ້ມາເບິ່ງປະຕິບັດການພິເສດເນາະ ນັບແຕ່ມື້ວັນທີ 13 ພຸ້ນແຫຼະເປັນຕົ້ນມາເນາະ ເພາະວ່າບໍ່ມີເວລາຄົ້ນຫາຂໍ້ມູນ ແລ້ວກໍບໍ່ໄດ້ຢູ່ແດ່ ເດີນທາງໄປຫັ້ນໄປນີ້ເນາະ. ວັນທີ 13 ຫາວັນທີ 19 ທະຫານຣັດເຊຍທຸກຂົງເຂດເນາະ ຂ້າທະຫານອຸກຣານ ອາເມລິກາ ນາໂຕ ຕາຍ 9,920 ບັກ. ອັນນີ້ທິດກ່ອນເນາະ. ບັດນີ້ມາມື້ວັນທີ 20 ເນາະ ຫາມື້ວັນທີ 24 ນີ້ ຖືວ່າຂ້າຕາຍໄປທັງໝົດ 6,682 ບັກ. ອັນນີ້ບໍ່ທັນໄດ້ເວົ້າເລື່ອງພາຫະນະ ເຕັກນອກ ເຕັກນິກອີ່ຫຍັງຕ່າງໆເດ້ເນາະ ທຳລາຍຈຳນວນຫຼວງຫຼາຍ ຈົນບໍ່ມີອັນຊິໃຊ້ແລ້ວໄປ. ເພາະວ່າຫຍັງ? ສຸດແລ້ວນີ້ ທ່ານໂປໂລຍທີ່ສົ່ງມາເນາະ ສົ່ງມາຫາອຸກຣາ ຣັດເຊຍກໍໄປປ່ອນໃສ່ຊະ ຈັກລົດຖັງ ຈັກອີ່ຫຍັງ ມູນຄ່າ 3 ຕື້ຢູ່ຫັ້ນນະ ວິນາທີດຽວ ລຽບຮ້ອຍ ບໍ່ທັນໄດ້ໃຊ້. ອາເມລິກາງົງ ອ້າວ ເຮັດໃດວ່າສົ່ງໃຫ້ແນວນັ້ນແຫຼະ ຖືກທຳລາຍຖິ້ມແບບບໍ່ຮູ້ສຶກຕົວ ບໍ່ທັນໄດ້ໃຊ້. ນັກຂ່າວອາເມລິກາເອງກໍໄປບ່ອນເກີດເຫດ ໄປເຫັນຈັກລົດຖັງອັນນ່າ ເລໂອພາດເນາະ ແລ້ວກໍອາບຣາມ ເຕັມຢູ່ໃນລົດໄຟ ລູກຈະຫຼວດອີ່ຫຍັງຕ່າງໆ ຂົນມາບໍ່ໄດ້ໃຊ້. ບາດນີ້ອາເມລິກາຈົນອອກປາກເອງ ທຣຳຈົນອອກປາກເອງ ເຊົາ ຢຸດ ບາດນີ້ຂ້ອຍບໍ່ສົ່ງໃຜ ເພາະວ່າສົ່ງມາຖືກທຳລາຍ ບໍ່ຮອດສະໜາມຊ້ຳ ບໍ່ໄປຮອດສະໜາມຊ້ຳເນາະ. ສ່ວນອາເມລິກາເອງກໍສົ່ງປາທຣິອອດແປດຊຸດເນາະ ແປດຊຸດ ມູນຄ່າຈັກເທົ່າໃດແລ້ວ ເອີ້ນວ່າ 8,000 ລ້ານຊະໄປເນາະ ຊຸດລະ 1,000 ລ້ານ ຢູ່ໃນຫັ້ນໄດ້ລູກມັນຈຳນວນ 100 ລູກ ແຕ່ລະຊຸດ ກໍຖືວ່າ 800 ລູກ ຖືກທຳລາຍພິບຕາ. ຖືວ່າທຣຳເຈັບຫົວເນາະ ຫຼືບໍ່ເຈັບຫົວກໍແມ່ນເຮັດຄື ເພາະວ່າເປັນລູກນ້ອງປູຕິນຢູ່ແລ້ວເນາະ ເຮັດຄື ເຮັດແນວໃດບໍ່ໃຫ້ຄົນອາເມລິກາຮູ້ວ່າຕົວເອງນີ້ເປັນລູກນ້ອງປູຕິນ. ສະນັ້ນ ມັນຢາກເຮັດຫຍັງມັນເຮັດດຽວນີ້ ຈັກໜ້ອຍມັນກໍຊິແຍກອາເມລິກາໃຫ້ເບິ່ງເນາະ ໃນເມື່ອມັນບໍລິຫານບໍ່ໄດ້ກໍສັ່ງແຕກສະຫຼາຍ ຈົບ. ອາເມລິກາກໍຖືວ່າບໍ່ມີປະເທດ ບໍ່ແມ່ນສະຫະລັດອີກລະ ແຕກເປັນປະເທດໃຜປະເທດມັນເນາະ. ເອົາ ບັດນີ້ມາເບິ່ງການທຳລາຍທາງດ້ານເຕັກນິກເນາະ ນັບແຕ່ມື້ປະຕິບັດການມາຮອດມື້ວັນທີ 24 ເດືອນ 12 2025 ນີ້ ຍິງຍົນຮົບໄປທັງໝົດ 669 ລຳ ກໍຖືວ່າຊິໝົດເທົ່ານັ້ນແຫຼະເນາະ ເອົາມາຕື່ມກໍບໍ່ໄດ້ລະ. ທຳລາຍເຮລິຄອບເຕີໄປທັງໝົດ 283 ລຳ, ທຳລາຍຍົນບໍ່ມີຄົນຂັບໄປທັງໝົດ 104,485 ລຳ, ທຳລາຍລົດລູກສອນ ຖານຍິງລູກສອນ 640 ຊຸດ ແລ້ວກໍທຳລາຍລົດຕັງ ຍານກໍ່ສະຫງົບຕ່າງໆ 26,696 ຄັນ, ທຳລາຍລົດຍິງຈະຫຼວດຫຼາຍລຳກ້ອງທັງໝົດ 1,634 ຄັນ, ທຳລາຍປືນໃຫຍ່ ປືນຄົກໜ້າດິນທັງໝົດ 32,122 ຊຸດ ແລ້ວກໍທຳລາຍເຕັກນິກພິເສດທາງທະຫານ ແລະ ພາຫະນະຂົນສົ່ງຕ່າງໆ 49,878 ຊຸດເນາະ. ຖືວ່າໜັກໜ່ວງເນາະ. ເອົ້າ ມື້ໜ້າມີຫຍັງແລ້ວຈະມາເວົ້າສູ່ຟັງໃໝ່ເນາະ. ມື້ນີ້ຂໍໃຫ້ທຸກທ່ານສະບາຍດີ.